ກະຊວງການເງິນເປີດກອງປະຊຸມວຽກງານສາມສ້າງ ເພື່ອສະຫຼຸບ ແລະ ເຜີຍແຜ່ນິຕິກຳແນະນຳກ່ຽວກັບການສ້າງແຜນວຽກ, ແຜນງານ ແລະ ການກຳນົດຕົວຊີ້ວັດ. ໃນວັນທີ 2 ເມສາ 2025 ກະຊວງການເງິນໄດ້ເປີດກອງປະຊຸມວຽກງານສາມສ້າງ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີຫົວໜ້າກົມປົກຄອງທ້ອງຖິ່ນກະຊວງພາຍໃນ, ບັນດາກົມກອງອ້ອມຂ້າງກະຊວງການເງິນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນເພື່ອເຜີຍແຜ່ນິຕິກຳກ່ຽວກັບການສ້າງແຜນວຽກ, ແຜນງານ, ການກຳນົດຕົວຊີ້ວັດ, ການສະຫຼຸບລາຍງານວຽກງານ, ເຮັດໃຫ້ສາມາດນຳໃຊ້ໃນການຈັດຕັ້ງປະຕິບັດຕົວຈິງ, ພ້ອມກັນປຶກສາຫາລືແລກປ່ຽນຄຳຄິດຄຳເຫັນຕໍ່ວຽກງານສາມສ້າງ ແລະ ໃຫ້ບັນດາກົມ ການສົ່ງແຜນການເຄື່ອນໄຫວ, ແຜນວຽກ, ແຜນງານການກຳນົດຕົວຊີ້ວັດ, ວຽກງານດັ່ງກ່າວໃຫ້ຫ້ອງການເພື່ອສັງລວມລາຍງານໃຫ້ຄະນະນຳກະຊວງ. ວຽກງານສາມສ້າງຂອງກະຊວງການເງິນແມ່ນມີຄວາມສຳຄັນ, ສະນັ້ນຈຶ່ງຈັດຕັ້ງປະຕິບັດວຽກງານດັ່ງກ່າວ ໂດຍໄດ້ເຊີນກະຊວງພາຍໃນມານຳສະເໜີກ່ຽວກັບບັນດານິຕິກຳ ແລະ ກົນໄກການຈັດຕັ້ງປະຕິບັດວຽກງານສາມສ້າງຂອງກະຊວງການເງິນ ຕາມຕົວຊີ້ວັດຂອງກະຊວງການເງິນ ແລະ ຕາມການເຫັນດີເປັນເອກະພາບຂອງກອງປະຊຸມຄັ້ງວັນທີ 5 ກຸມພາ 2025. ໂອກາດດັ່ງກ່າວ, ທ່ານ ພູວົງ ກິດຕະວົງ ໄດ້ມີທິດຊີ້ນຳຕໍ່ກອງປະຊຸມຄັ້ງນີ້ ໂດຍປະຕິບັດຕາມທິດຊີ້ນຳຂອງຄະນະນຳກະຊວງການເງິນ ແລະ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ກະຊວງການເງິນຈຳເປັນຕ້ອງສ້າງຄວາມເຂັ້ມແຂງໃຫ້ແກ່ວຽກງານສາມສ້າງ ໃຫ້ເຂົ້າສູ່ລວງເລິກຕົວຈິງ. ໃນກອງປະຊຸມຄັ້ງນີ້, ບັນດາກົມສຸມໃສ່ສົນທະນາ ແລະ ແລກປ່ຽນບົດຮຽນແບບລັກສະນະວິຊາການ ກ່ຽວກັບວຽກງານຕົວຈິງຂອງວຽກງານສາມສ້າງ, ແນໃສ່ເຮັດໃຫ້ຂອດການຈັດຕັ້ງປະຕິບັດວຽກງານຕົວຈິງຂອງວຽກງານສາມສ້າງຢ່າງຄ່ອງຕົວ, ມີປະສິດທິພາບ, ບັນລຸຕາມລຳດັບຄາດໝາຍ.